ດີພີ່ນ້ອງ ມື້ນີ້ຊິມາຫົດຜັກເນາະ ມາເບິ່ງມາຊົມນຳກັນ ມາຫົດຜັກ ແດດແຮງແທ້ເນາະ ແດດ ຫົດຜັກບົ່ວພີ່ນ້ອງເອີຍ ນ້ອງມາເບິ່ງຜັກ ມາຫົດຜັກເດີ ມາເບິ່ງນຳກັນເດີ. ຜັກບົ່ວ ນີ້ຄືຜັກສະຫຼັດ ຜັກສະຫຼັດ ຜັກສະຫຼັດ ຝາກເບິ່ງຝາກຊົມນຳກັນເດີພີ່ນ້ອງເອີຍ ມາຫົດຜັກ ມັນແດດແຮງແທ້ເນາະ. ໂອ້ ມັນຄືມືດແທ້ວະ 52 54 ເດີ ມາພັກນຳກັນເດີພີ່ນ້ອງເອີຍ ມັນແດດເດີພີ່ນ້ອງເອີຍ ແດດ ພັກ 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 ແດດແຮງເດີພີ່ນ້ອງເອີຍ ແຫມຫຼາຍ. ນ້ອງຊິເຫັນຢູ່ບໍ່ເນາະ ມັນຄືແດດແທ້ວະ ນີ້ກໍພາບທຳມະຊາດພີ່ນ້ອງເອີຍ ເຮືອນໃກ້ກັບທົ່ງນາ ເຮືອນໃກ້ກັບທົ່ງນາເດ້ນີ້ ພາບທຳມະຊາດແຖວທົ່ງໄຮ່ທົ່ງນາ ນີ້ຄືຜັກກາດ ອັນ ຜັກກາດ ຜັກສະຫຼັດ ຜັກບົ່ວ ເຮົາປູກ ອັນນີ້ກໍຄືຕົ້ນໝາກພິກ ຄືຕົ້ນໝາກພິກ ເຮົາກຳລັງຫົດ ມັນແດດແຮງພີ່ນ້ອງ ບໍ່ເຫັນດອກເນາະ. ພາບທຳມະຊາດພີ່ນ້ອງເອີຍ ຜັກກາດ ກາດ ກາດ ຜັກກາດ ທົ່ງນາ. ພາບທຳມະຊາດ ຜັກ ອັນ ຜັກບົ່ວ ອັນ ມັນປົນກັນນີ້ພີ່ນ້ອງ ຜັກກາດມັນມາຢູ່ໃນຮ້ານຜັກບົ່ວ ພີ່ນ້ອງເອີຍ ມາເບິ່ງຜັກເດີພີ່ນ້ອງ ເບິ່ງຜັກນຳກັນ ຜັກບົ່ວ. ຄືຜັກບົ່ວ ພາບທຳມະຊາດນະ ທຳມະຊາດບ້ານເຮົາ ຄືທົ່ງນາ. ຄືເປັນທົ່ງນາເດີພີ່ນ້ອງ ນີ້ຄືສວນຜັກ ເປັນຈັ່ງໃດກໍຝາກຕິດຕາມຊົມແດ່ເດີພີ່ນ້ອງເອີຍ ສະພາບທຳມະຊາດນີ້ແຫຼະ ຢູ່ແຖວບ້ານນອກບ້ານນາພີ່ນ້ອງ ຊິມາຫົດຜັກໃຫ້ເບິ່ງ.